າທຸກຄົນມາຊື້ເຄື່ອງ ຊື້ເຄື່ອງ ວ່າໄປຕະຫຼາດເທື່ອໜຶ່ງນີ້ເຮົາຈ່າຍເງິນເບິດເທົ່າໃດ ເຄື່ອງແພງຫຼືເຄື່ອງຖືກ. ໄຂ່ລະແມ່ນ 15 ຢວນ, ຊີ້ນ 30 ຢວນ, ແລ້ວກະອັນນີ້ 29 ຢວນ, ອັນນີ້ 24 ຢວນ, ສ່ວນອັນນີ້ 25 ຢວນ. ມາຕາມທາງເຫັນເຂົາເຈົ້າຂາຍໝາກອັນນີ້ ເຮົາຊິຊື້ຈັກໜ້ອຍໜຶ່ງ. ສະບາຍດີທຸກຄົນ, ຕໍ່ຈາກຄລິບເມື່ອກີ້ນີ້ທີ່ເຮົາໄປກິນບຸບເຟຂອງຫວານ ບຸບເຟສະປາເກັດຕີຫຍັງຕ່າງໆ ກໍຄືຕອນນີ້ເຮົາມາຕໍ່ ມາພາທຸກຄົນມາຊື້ເຄື່ອງ ຊື້ເຄື່ອງ ວ່າໄປຕະຫຼາດເທື່ອໜຶ່ງນີ້ເຮົາຈ່າຍເງິນເບິດເທົ່າໃດ ເຄື່ອງແພງຫຼືເຄື່ອງຖືກ. ດຽວມື້ນີ້ຊິພາທຸກຄົນມາຊື້ວ່າຊິໝົດເທົ່າໃດ ໄປເບິ່ງນຳກັນ. ປົກກະຕິຂ້ອຍຈະມາຊື້ເຄື່ອງຢູ່ອັນນ່າ ຫ້າງສັບພະສິນຄ້າທີ່ເຂົາເຈົ້າຂາຍຄົບຊຸດເລີຍ ບໍ່ວ່າຈະເປັນເຄື່ອງບ່ອນນອນບໍ ຫຼືເປັນເສື້ອຜ້າ ຫຼືວ່າເປັນຊີ້ນອີ່ຫຍັງ ເຂົາເຈົ້າຂາຍຄົບຊຸດຢູ່ບ່ອນດຽວເລີຍ. ແລະອີກຢ່າງມັນກະ ຊີ້ນຢູ່ບ່ອນນີ້ກະຄ່ອນຂ້າງຖືກກວ່າບ່ອນອື່ນ ກະເລີຍວ່າມາຊື້ປະຈຳຢູ່ບ່ອນນີ້. ປະເດັນຫຼັກມັນແມ່ນມັນຖືກຫັ້ນລະເນາະ. ນີ້ເຮົາກໍມາຮອດບ່ອນເຮົາຊິຊື້ເຄື່ອງແລ້ວເນາະ. ອັນນີ້ແມ່ນບ່ອນໂຊນຂາຍປາ ຂາຍສັດນ້ຳ ແລ້ວແມ່ນເປັນກຸ້ງເປັນປາ ແລ້ວແມ່ນຂາຍຢູ່ໂຊນນີ້ເນາະ. ເປັນຫອຍບໍ ເປັນຊີ້ນ ແລ້ວແມ່ນຢູ່ໂຊນນັ້ນ, ຜັກ ແລ້ວແມ່ນຢູ່ໂຊນນັ້ນ, ໝາກໄມ້ຢູ່ໂຊນນັ້ນ. ຕອນນີ້ເຮົາຊື້ມາແລ້ວຈຳນວນໜຶ່ງ ຊື້ຊີ້ນ ແລ້ວກະໄຂ່ ແລ້ວກະຂາໄກ່ ຊີ້ນໝູ ແລ້ວກະໄຂ່. ໄຂ່ລະແມ່ນ 15 ຢວນ, ຊີ້ນ 30 ຢວນ, ແລ້ວກະອັນນີ້ 29 ຢວນ, ອັນນີ້ 24 ຢວນ, ສ່ວນອັນນີ້ 25 ຢວນ. ອັນນີ້ປະມານຊີ້ນເນາະ, ຊີ້ນເຮົາຊິຊື້ປະມານນີ້ ເຮົາໄປຊື້ອັນອື່ນຕໍ່ອີກໄປ. ຕອນນີ້ເຮົາຊື້ແລ້ວແລ້ວເນາະ, ຕອນນີ້ກໍຄືຈ່າຍເງິນ. ການຈ່າຍເງິນກໍຄືເຮົາມາເອົາເຄື່ອງເຮົາມາສະແກນຢູ່ໃນຕູ້ນີ້ ເຮົາຈ່າຍເອງ. ເຮົາຊື້ແລ້ວແລ້ວເນາະ, ຊື້ເຄື່ອງປະມານເຈັດແປດລາຍການ, ສ່ວນຫຼາຍກໍເປັນຊີ້ນ. ແຕ່ວ່າຊື້ຕອນທີ່ກຳລັງຖ່າຍຢູ່ໃນຫັ້ນລະ ເຂົາເຈົ້າບອກວ່າບໍ່ຕ້ອງຖ່າຍ ຈັກເປັນຫຍັງ ຖ່າຍບໍ່ຮູ້ວ່າເຂົາເຈົ້າ ບໍ່ຮູ້ວ່າເປັນຫຍັງເຂົາເຈົ້າບໍ່ໃຫ້ຖ່າຍ ເຂົາເຈົ້າບອກວ່າບໍ່ຕ້ອງຖ່າຍວ່າຊັ້ນ ກໍເລີຍວ່າບໍ່ໄດ້ຖ່າຍຕອນຊື້ເຄື່ອງ. ເອົາ ເຮົາຊື້ແລ້ວລະທຸກຄົນ ໝົດ 185 ຢວນ ແຕ່ວ່າເມື່ອກີ້ນີ້ຖ່າຍບໍ່ໄດ້ ກໍເລີຍວ່າດຽວໄປສະຫຼຸບນຳກັນ. ມາຕາມທາງເຫັນເຂົາເຈົ້າຂາຍໝາກອັນນີ້ ຖືກ 3 ໂລຕໍ່ 10 ຢວນ 3 ໂລ 10 ຢວນ ເຮົາຊິຊື້ຈັກໜ້ອຍໜຶ່ງ. ອັນນີ້ເຂົາເຈົ້າຂຽນວ່າ 6 斤 10 塊 ກໍຄື 6 斤ນີ້ກໍຄື 3 ໂລ 3 ໂລ 2 斤ຕໍ່ 1 ໂລ ອັນນີ້ກໍຄື 6 斤ກໍຄື 3 ໂລຕໍ່ 10 ຢວນ. ເອົາລະ ໝົດນີ້ 10 ຢວນບັດນີ້ ໄປເມືອບັດນີ້. ແລະນີ້ກໍຄືທັງໝົດທັງມວນຂອງຄລິບນີ້ເນາະທຸກຄົນ. ຈຸດປະສົງຫຼັກກໍຄືອອກຕະຫຼາດ ຖ່າຍໃຫ້ທຸກຄົນເບິ່ງວ່າການອອກຕະຫຼາດເທື່ອໜຶ່ງຢູ່ລານໂຈ ຢູ່ຈີນນີ້ ມັນແພງສ່ຳໃດ ໝົດເງິນຫຼາຍປານໃດ ອອກຕະຫຼາດເທື່ອໜຶ່ງ. ທັງໝົດທັງມວນຂອງຄລິບນີ້ຈ່າຍໄປກໍຄື 212 ຢວນເນາະ. ການອອກຕະຫຼາດເທື່ອໜຶ່ງ ເຄື່ອງທີ່ຊື້ມາກິນໄດ້ 5 ຫາ 7 ມື້ເນາະ ສາມຄົນ ກໍຖືວ່າໂອເຄຢູ່. ຄ່າຄອງຊີບຢູ່ລານໂຈບໍ່ແພງປານໃດ ຖ້າທຽບໃສ່ເມືອງອື່ນໆ ທີ່ເປັນເມືອງຫຼັກຂອງຈີນ ເປັນປັກກິ່ງບໍ ຊຽງໄຮ້ຊີ້ນະ. ລານໂຈນີ້ຖືວ່າຖືກ ຄ່ອນຂ້າງຖືກເນາະ. ເອົາ ເຈີກັນຄລິບໜ້າທຸກຄົນ.